ໃຜນີ້? ສະຫວັດດີ ສະບາຍດີແລ້ວ. ເວົ້າເປັນບໍ່ສະບາຍດີນະ? ເວົ້າໃຫ້ຟັງດູ ສະບາຍດີ. ເວົ້າໃຫ້ຟັງດູ. ຈັກ ຈັກ. ໂອ້ ເບິດເລີຍ. ເວົ້າໃໝ່ ເວົ້າໃໝ່ ເວົ້າໃໝ່ດູ. ສະບາຍດີ. ເຮີ້ຍ ໄປຈົກປາກນະ. ສະບາຍດີ ເວົ້າດູ. ສະບາຍດີ ຈືດໆ. ຄົນຂີ້ດື້. ສະບາຍດີເດີພີ່ນ້ອງ ສະບາຍດີຍາມແລງໆເນາະ. ວ້າວ ວ້າວ. ວ່າດ້ວຍການທຳງານ ພີ່ນ້ອງເອີຍ ການເຮັດງານ. ເຮີ ເຮັດອີ່ຫຍັງ? ເອົານີ້ ນົມ ກິນລູກ ກິນ. ການທຳງານເນາະ ປະຊາຊົນຄົນລາວເຮົານີ້ລະ ໄປເຮັດງານ ເຮັດງານຢູ່ປະເທດພີ່ນ້ອງເຮົານັ້ນລະ ບ້ານໃກ້ເຮືອນຄຽງ ທັງຝັ່ງຜົວ ຫຼືວ່າຝັ່ງໄທເນາະ. ສິ່ງທີ່ຄົນທາງບ້ານເປັນຫ່ວງທີ່ສຸດກໍຄືຫຍັງວ່າຕິ? ເວລາໄປຕໍ່ພາສປອດ ຫຼືວ່າຕໍ່ ນັ້ນແຫຼະ ຕໍ່ພາສປອດ. ເພາະວ່າສິ່ງທີ່ເຫັນກໍຄືຫຼາຍ ຫຼາຍແຮງພີ່ນ້ອງ. ເພາະວ່າຄົນລາວເຮົານີ້ເສຍຊີວິດຈາກການໄປຕໍ່ພາສປອດນີ້ ຢາກວ່າປີນີ້ຫຼາຍອີ່ຫຼີ ເຖິງແບບ ສ່ຳວ່າເກີດອາຖັນແມ່ນລົດຕູ້ຕໍ່ພາສປອດນະ ມີແຕ່ເສຍຫຼັກຊົນ ເບິດຫັ້ນກໍຊົນທ້າຍລົດພ່ວງ ເບິດຫັ້ນກໍເສຍຫຼັກ ຕົກກາຍຫົນທາງນະ ຕົກກາຍຖະໜົນ ຕົກຕະຄອງ ຕົກຂ້າງທາງ ຊົນເສົາໄຟ. ເຊິ່ງແບບວ່າມັນເກີດເຫດແຕ່ລະເທື່ອນະ ຄົນລາວເຮົານະເສຍຊີວິດ ບາງຄົນ ບາງເທື່ອກໍເສຍຊີວິດຫຼາຍ. ແຕ່ຄືນີ້ ຜ່ານມາມື້ຄືນນີ້ບໍ ຄືນນີ້ ຄືນວານນີ້ ກໍເສຍຊີວິດອີກລະຄົນໜຶ່ງ. ເຊິ່ງແບບວ່າມັນເປັນອາຖັນ ຫຼືວ່າມັນເປັນອັນໃດ ເພາະວ່າພໍ່ແມ່ເປັນຫ່ວງຂະໜາດໃນເລື່ອງນີ້ນະ. ແຕ່ວ່າທາງລັດຖະບານເພິ່ນກໍຢື້ເວລາໄປອີກເນາະ 2 ເດືອນຕໍ່ໄປຈ້ຳພາສປອດເທື່ອໜຶ່ງ ກໍຖືວ່າເຮັດໃຫ້ຄວາມປອດໄພກະ ຫຼືວ່າເຮົາກໍບໍ່ໄດ້ທ່ຽວທຸກເດືອນນັ້ນເດ້ ປະມານນັ້ນ. ຜູ້ໃດມີ MOU ກໍຖືວ່າດີໄປ. ເຊິ່ງມັນແບບວ່າ ສ່ຳມັນແບບຄ້າຍໆຄືເກີດອາຖັນແນວໃດແນວໜຶ່ງ. ເຊິ່ງໃຜກໍເປັນຫ່ວງຂະໜາດວ່າເລື່ອງການໄປຕໍ່ບັດ ເພາະວ່າສ່ວນຫຼາຍລົດຕູ້ໄປຕໍ່ບັດນີ້ປະຈຳເລີຍ ຕາຍຫຼາຍຄົນ. ຄັນເກີດເຫດລະຖືວ່າຕາຍຫຼາຍນະ. ມັນກໍເປັນຕາຢ້ານເນາະ ເຮັດງານກະເພື່ອຈະໄດ້ເງິນ ເພື່ອຈະມາລ້ຽງຄອບຄົວ ກໍບໍ່ໄດ້ແມ່ນງ່າຍໆ ສ່ຽງເບິດທຸກຢ່າງ. ແມ່ນແບບມັນເປັນຕາແບບ ເອີ້ນວ່າເສົ້າໃຈເນາະ ຕັ້ງໃຈໄປຫາເງິນ ແຕ່ວ່າມັນມາເກີດເຫດແບບນີ້ນະ ມັນຫົດຫູ່ຂະໜາດໃດ ຫົດຫູ່ວ່າ. ໃຜກໍຕັ້ງໃຈໄປຫາເງິນ ແຕ່ວ່າມັນເກີດເຫດແບບນີ້ເນາະ ເງິນກໍບໍ່ໄດ້ ກັບບ້ານເຫຼືອແຕ່ລ້າງ ບໍ່ໄດ້ກັບ ບາງທີກໍມີແຕ່ກະດູກກັບບ້ານ. ເຫັນຂ່າວແບບນີ້ມັນສະຫຼົດໃຈ ຈັກຊິວ່າໃດເນາະ ເວົ້າບໍ່ອອກ ຕິດຕາມແບບ ໂອ້ຍ ມັນກໍຄືເປັນຈັ່ງຊີ້ແບບວ່າ ສ່ວນຫຼາຍເສຍຊີວິດມີແຕ່ຄົນເນາະ ແຮງງານລາວເຮົານີ້ແຫຼະໄປ ແຮງງານລາວ ສ່ວນຫຼາຍມີແຕ່ແຮງງານລາວ. ມື້ຄືນກ່ອນບໍ ເສຍຊີວິດໜຶ່ງ ບາດເຈັບ 12 ບາດເຈັບ 12 ຄົນ ຕຳລົດພ່ວງບໍ ຕຳລົດພ່ວງ ຫຼືຕຳລົດຫຍັງ ເບິ່ງຂ່າວມາໝ່ອງໃດນີ້. ເພື່ອຈະໄດ້ເງິນກໍລອດລົ້ມລອດຕາຍເນາະ ເພື່ອຈະໄດ້ເງິນ ເພື່ອຈະໃຫ້ ໃຫ້ຄອບຄົວມີຢູ່ມີກິນ ໃຫ້ຄອບຄົວພໍໄດ້ໃຊ້ໄດ້ຈ່າຍ ກໍ ໂອ້ຍ ລອດລົ້ມລອດຕາຍ ຄືວ່າແຫຼະ ການຫາເງິນຫາຍາກແທ້ຍາກວ່າເນາະ. ຜູ້ເພິ່ນຫາງ່າຍກໍຫາງ່າຍແທ້ໆເດ້ ເວົ້າເລື່ອງຫາເງິນນີ້ ຜູ້ເພິ່ນຫາງ່າຍກໍຫາງ່າຍໆ. ບາງຄົນກໍຄືເວົ້າແຫຼະ ເພິ່ນມີພື້ນຖານ ພໍ່ແມ່ເພິ່ນປູທາງໃຫ້ແລ້ວກໍດີ ແຕ່ວ່າບາງຄົນເພິ່ນກໍເກັ່ງໂດຍຕົວເພິ່ນເອງ ຫາເງິນກໍງ່າຍ ຫາເງິນກໍເກັ່ງ ດວງການເງິນເກັ່ງ ບໍ່ພໍເທົ່າໃດປີລວຍ ມີເຮືອນມີຊານຫຼັງບັກໃຫຍ່. ແຕ່ວ່າຜູ້ທີ່ຫາລອດລົ້ມລອດຕາຍນະພີ່ນ້ອງ ເຮັດທຸກຢ່າງທີ່ວ່າຊິໄດ້ເງິນນະ ກໍຍັງບໍ່ລວຍນະ ເຮັດທຸກຢ່າງ ສູ້ທຸກວິທີທາງ ກໍຍັງບໍ່ລວຍ. ຄົນເຮົາຄືເວົ້າ ມັນແຂ່ງກັນບໍ່ໄດ້ ແຂ່ງບຸນແຂ່ງວາສະໜາກັນ ແຂ່ງກັນບໍ່ໄດ້. ຄົນເກີດມາມັນແບບ ມັນບໍ່ຄືກັນ ຕົ້ນທຶນຊີວິດມັນບໍ່ຄືກັນ. ແຕ່ກັບບາງຄົນທີ່ວ່າເກີດມາໃນຄອບຄົວທີ່ລວຍແລ້ວ ລວຍອີ່ຫຼີ ເຖິງຂັ້ນວ່າລວຍ ຢູ່ກິນຫຼູຢູ່ສະບາຍ ກິນຫຼູຢູ່ສະບາຍແລ້ວກໍມາປຽບທຽບກັບຄົນຈົນ ຄົນເຮົາຊີວິດຊາວໄຮ່ຊາວນາກໍມາປຽບທຽບຄົນຈົນວ່າຢູ່ຄົນລະຊັ້ນ ຢູ່ຄົນລະແຍກ ແບ່ງແຍກຊົນຊັ້ນນະ ທັງໆທີ່ໂຕເອງກໍສຸດທ້າຍກໍວ່າລ່ຳວ່າລວຍ ພັດຕາຍໄປກໍເອົາຫຍັງໄປໄດ້ບໍ່ ເທົ່ານັ້ນ. ເຮົາກໍຢາກຖາມວ່າຕາຍໄປແລ້ວເອົາຫຍັງໄປໄດ້ບໍ່? ຕອນຢູ່ ຕອນມີ ຕອນລ່ຳຕອນລວຍ ແມ່ນຢູ່ ແມ່ນຢູ່ ເຮົາກໍເຊື່ອຢູ່ວ່າລ່ຳລວຍເນາະ ລ່ຳລວຍແລ້ວມາດູຖູກຄົນອື່ນ ມັນກໍບໍ່ໄຫວດອກ. ບາງຄົນກໍລ່ຳລວຍກໍດູຖູກຄົນທີ່ເຮັດງານ ເຮັດງານອາບຕາກແດດ ຕາກແດດຕາກຝົນເພື່ອຈະໄດ້ເງິນບາດໜຶ່ງ ມັນກໍເກີນຫັ້ນນະ. ຄືເຮົານີ້ແຫຼະ ເຮັດຄລິບທຳຄລິບໄປ ກໍບາງຄົນກໍລວຍແລ້ວກໍມາດູຖູກວ່າ ເຮັດແນວໃດມັນກໍບໍ່ລວຍດອກ ປະມານນັ້ນ. ທັງເຈົ້າຂອງລວຍແລ້ວ ແຕ່ວ່າມັນແບບວ່າຍັງມາຫຍຸ້ງຄອບຄົວ ມາຫຍຸ້ງຊີວິດຄົນອື່ນຫັ້ນນະ ກໍຍັງງົງເລີຍ ຈັກຊິວ່າຈັ່ງໃດ. ສິ່ງທີ່ເຮົາເສົ້າໃຈສະຫຼົດໃຈກໍຄືໄປທຳງານຢູ່ນັ້ນແຫຼະ ໄປສູ້ຊີວິດເຮັດງານເຮັດການ ສຸດທ້າຍເຫຼືອແຕ່ຮ່າງກາຍກັບມາ ເຖິງຜູ້ທາງບ້ານກໍແບບວ່າຮ່າງໄຮ້ວິນຍານ ບາງຄົນກໍໄດ້ແຕ່ກະດູກ ຄືວ່າຫັ້ນແຫຼະ ເບິ່ງຫົດຫູ່ໃຈຂະໜາດ ທຽບ ໄປທຳການທຳງານກໍເບິ່ງເພື່ອຊິໄດ້ເງິນເພິ່ນ ເພື່ອຊິໄດ້ແຕ່ລະບາດແຕ່ລະກີບ ໂອ້ຍ ໄປຖືກໝ່ອງດີກໍດີ ດີອີ່ຫຼີ ຄືວ່າລະຖືກໝ່ອງບໍ່ດີ ເອົາໄປເອົາມາທຳງານນຳກັນຫັ້ນນະ ເອົາໄປເອົາມານະ ຄົນປະເທດດຽວກັນ ປະເທດດຽວກັນນະ ຊັງກັນ ຮ້າຍກັນ ດ່າກັນ ແກ້ງກັນ ພ້ອງນັ້ນໂນ່ນນີ້ ຢູ່ຍາກແບບນະ ໂຄດຢູ່ຍາກເລີຍ. ກໍຄືບາງທີກໍເຮົາເປັນຄົນລາວນີ້ ໄປເຈີແບບວ່າເຮົາເຂົ້ານຳຫຼັງຫັ້ນນະ ຄືນ້ອງຢ້ຽມນະ ເຂົ້ານຳຫຼັງ ງານນັ້ນ ງານທີ່ເພິ່ນອອກ ງານທີສອງນີ້ ເພິ່ນໄປເຮັດບ່ອນໃໝ່ ທຳງານບ່ອນໃໝ່ນະ ຖືກແກ້ງ ຖືກແກ້ງ ແຕ່ວ່າບໍ່ແມ່ນຄົນປະເທດດຽວກັນດອກ ຖືກແກ້ງ ແກ້ງແບບວ່າໃຫ້ເຮັດທຸກພະແນກ ໃຫ້ເຮັດທຸກພະແນກ ທັງໆທີ່ພະແນກເຈົ້າຂອງກໍເຮັດແລ້ວລຽບຮ້ອຍແລ້ວ ໃຫ້ເຮັດທຸກພະແນກ ແຕ່ວ່າຄົນທີ່ເຂົາເຂົ້າກ່ອນນະ ເຂົາແກ້ງແບບໃຫ້ ອັນນັ້ນກໍໃຫ້ຊ່ອຍ ນີ້ກໍໃຫ້ຊ່ອຍ ວ່າແບບບໍ່ສົນເລີຍນະ ແບບວ່າໃຫ້ເຮັດທຸກຢ່າງຈົນກວ່າຈະເສັດ ແຕ່ວ່າພະແນກເຂົາເອງເຂົາບໍ່ເຮັດ ຖ້າບໍ່ເຮັດກໍຄືເຂົາກໍຟ້ອງເຈົ້ານາຍວ່າບໍ່ເຮັດຈັ່ງຊັ້ນຈັ່ງຊີ້ ບໍ່ເຮັດຕາມຄຳສັ່ງ. ແຕ່ວ່ານ້ອງຢ້ຽມເຈີຄົນທາງປະເທດພະມ້າ ທາງພະມ້າບໍ ຄືວ່າຖືກແກ້ງໄປນຳຫຼັງເຂົາ ແລ້ວເຂົາມີກຸ່ມເປັນກຸ່ມເດ້ ເປັນແມ່ບ້ານເປັນກຸ່ມ. ນ້ອງຢ້ຽມກໍຖືກແກ້ງຢ່າງໜັກເລີຍ ແບບ ຈົນຢູ່ບໍ່ໄດ້ ຈົນຢູ່ບໍ່ໄດ້ ແລ້ວກໍໄດ້ອອກມາທຳງານຄູ່ມື້ນີ້ກໍໄຄແດ່ ໄຄແດ່ ຢູ່ສອງຄົນ ຢູ່ກັບພີ່ນ້ອງເຈົ້າຂອງຫັ້ນນະ ມັນກໍໄຄແດ່ ຢູ່ກັບລູກປ້າ ນັ້ນແຫຼະ ກໍຍອມຮັບວ່າຢູ່ເນາະ ການເຮັດງານ ການທຳງານຫາເງິນມັນບໍ່ໄດ້ງ່າຍໆຫຍັງສັກຢ່າງເລີຍ ກວ່າຈະໄດ້ເງິນມາ ກວ່າຈະໄດ້ເງິນມາໃຫ້ພໍ່ໃຫ້ແມ່ຜູ້ຢູ່ທາງບ້ານ ເພື່ອຈະໄດ້ເງິນສ້າງຊີວິດ ສ້າງອະນາຄົດເຈົ້າຂອງ ມັນບໍ່ໄດ້ແມ່ນງ່າຍໆ ຄັນບໍ່ເກັບອີ່ຫຼີບໍ່ໄດ້ ບໍ່ລອດ. ຄັນວ່າມີແຕ່ຫຼິ້ນກັບຫຼິ້ນ ຫຼືວ່າຫຼິ້ນໄປທ່ຽວໄປນີ້ບໍ່ລອດ ຈັ່ງໃດກໍບໍ່ລອດ. ຄືອັນພໍ່ນ້ອງມອດກໍເປັນຫ່ວງແຕ່ຍາມໄປຕໍ່ບັດພາສປອດຫັ້ນແຫຼະ ຕໍ່ພາສປອດ ນັ່ງລົດຕູ້. ເພິ່ນແນະນຳວ່າຄັນມີລົດໄຟກໍນັ່ງລົດໄຟປອດໄພທີ່ສຸດເລີຍ ລົດຕູ້ນີ້ບໍ່ປອດໄພເພິ່ນວ່າ. ສ່ຳວ່າມີອາຖັນໄວ້ແລ້ວ ເກີດເຫດແລ້ວມີການເສຍຊີວິດໂລດ. ສ່ວນຫຼາຍແຮງງານລາວເຮົານີ້ ໂອ້ ເສຍຊີວິດຫຼາຍອີ່ຫຼີ ເສຍຊີວິດຫຼາຍ ຍອມຮັບເລີຍພີ່ນ້ອງເອີຍ. ເບິ່ງໄປກໍສະຫຼົດໃຈຄືວ່າແຫຼະ ໂອ້ຍ ຕາເມື່ອຍຕາຄ້ອຍນຳເນາະ. ຈັ່ງໃດກໍໃຫ້ກຳລັງໃຈຄົນທີ່ໄປທຳງານຢູ່ຝັ່ງໄທເນາະ ສູ້ກັນຕໍ່ໄປ ເກັບກັນຕໍ່ໄປ ອົດທົນກັນຕໍ່ໄປ ເພື່ອອະນາຄົດ ເພື່ອຄອບຄົວ ເພື່ອສິ່ງຂອງທີ່ຢາກໄດ້. ບໍ່ມີຫຍັງໄດ້ງ່າຍໆເລີຍ ແລະ ບໍ່ມີຫຍັງໄດ້ງ່າຍໆ ສູ້ກັນຕໍ່ໄປ. ໃຜຊິຖືອາຍຸມາໜ້ອຍມາຫຼາຍກໍຢູ່ທີ່ການເວລາລະ. ເພາະສຸດທ້າຍກໍຄົນທີ່ມັນວ່າລວຍມະຫາສານວ່າ ຄິດວ່າເຈົ້າຂອງຈະຕາຍບໍ່ເປັນ ສຸດທ້າຍກໍຄືກັນນັ້ນແຫຼະ ເພາະວ່າຕອນເກີດມາກໍບໍ່ໄດ້ເອົາຫຍັງມານຳ. ເຮົາກໍຖືສ່ຳ ຖືຄະຕິໃນໃຈແລ້ວວ່າ ເຮົາຄົນໜຶ່ງທີ່ເກີດມາຈາກດິນ ຢູ່ກັບຂີ້ດິນມາ ເຮົາບໍ່ເຄີຍຄິດວ່າຊິໄປດູຖູກຜູ້ໃດ ເພາະວ່າເຮົາຮູ້ຈັກວ່າຄວາມຈົນມັນເປັນແນວໃດເນາະ ຄວາມຈົນມັນເປັນແນວໃດ ມັນເປັນຕາຢ້ານ ຄຳວ່າບໍ່ມີມັນເປັນຕາຢ້ານ ລຳບາກ. ຄັນວ່າບໍ່ມີເງິນ ບອກໂລດທຸກ ຢືມໃຜຫາໃຜກໍບໍ່ໄດ້ເດ້ ມັນຍາກເດ້ ເພາະວ່າເງິນມັນບໍ່ໄດ້ແມ່ນພີ່ນ້ອງ. ເງິນບໍ່ແມ່ນພີ່ນ້ອງ ແຕ່ວ່າເງິນຄືກະດາດທີ່ຄົມທີ່ສຸດ ສາມາດຕັດພີ່ນ້ອງໄດ້ ຕັດພີ່ນ້ອງໄດ້ ຕັດຂາດກັນໄດ້ເບິດ ຍາດຕິພີ່ນ້ອງ ຄັນເວົ້າເລື່ອງເງິນນະ. ນັ້ນແຫຼະ ພໍ້ກັນໃໝ່ພີ່ນ້ອງເອີຍ ຂອບຄຸນຫຼາຍທີ່ມາຮັບຊົມ.